ເຮົາກໍວ່າຕັດຕົວນີ້ອອກ ຕັດມັນຈະເປັນອອກເນາະ. ເອົາຄຣີມກ່ອນ ມັດແລ້ວລະພີ່ນ້ອງເອີຍ ນີ້ ເອົາເຊືອກນ້ອຍໆມັດ ມັດ ມັດ ມັດເພື່ອບໍ່ໃຫ້ເປັນອັນຊ່ອງວ່າງປ່ອງ ເປັນປ່ອງນະ ບໍ່ແມ່ນກົບນີ້ມັນ ເມື່ອກ່ອນບ່າວຈັນບໍ່ໄດ້ມັດ ມັດຫ່າງໜ້ອຍໜຶ່ງ ແລ້ວແບບວ່າມັນບຸດອອກທາງອັນນ່າ ທາງນີ້ນະ. ອັນນີ້ກໍຕັດຖິ້ມເລີຍ ປຶບ ນີ້ ຕັດອອກເລີຍ. ເອົາເຫຍື່ອໃສ່ ເຫຍື່ອໃສ່ ເຫຍື່ອໃສ່ຢູ່ເທິງນີ້ພີ່ນ້ອງ ເຫຍື່ອໃສ່ຢູ່ເທິງນີ້ ຄືວ່າຕົວກົບເນາະ ມັນຄືມາ ຈັບ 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 ຈັບເນາະ. ນີ້ ຈະເອົາບິກຟຸດອັນນີ້ຕົວຢ່າງໃຫ້ເບິ່ງເດີ ນີ້ ມັນກໍມາ ຕົວກົບຈັບ ຈັບ ຈັບ ມັນຈະໂດດຂຶ້ນເນາະ ປຶ້ງ ນີ້ ພີ່ນ້ອງເຫັນບໍ່? ນີ້ມັນຈະໜັກເນາະ ນີ້ ເຂົ້າໄປແລ້ວ ມັນກະໂດດຂຶ້ນ ແຕ່ວ່ານີ້ມັນຍາວເນາະ ນີ້ ລຽບຮ້ອຍ ນີ້ ນີ້ ເຮົາຈະ ບ່າວຈັນຈະອັນ ກົບກັບມັນກະໜັກແລ້ວນີ້ນະ ປຶ້ງ ນີ້ ເຂົ້າໄປ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາເບິ່ງ ແລະ ຮັບຊົມ ໃຫ້ກຳລັງໃຈບ່າວຈັນ. ມື້ນີ້ບ່າວຈັນຈະມາເຮັດທີ່ດັກກົບພີ່ນ້ອງເອີຍ ທີ່ດັກກົບສາວນ້ອຍຕົກນ້ຳໃຫ້ພີ່ນ້ອງເບິ່ງງ່າຍໆດອກ ນີ້ ແບບນີ້ເນາະ. ອັນນີ້ ໂຕນີ້ນະ ບ່າວຈັນເຮັດແລ້ວລະພີ່ນ້ອງເນາະ ກົບໂດດເຂົ້າໄປປຶ້ງເນາະ ແບບນີ້ເນາະ. ອັນນີ້ກໍໃສ່ຕາໜ່າງ ອັນນີ້ນີ້ບ່າວຈັນເຮັດແລ້ວແລ້ວພີ່ນ້ອງ ມີແຕ່ເອົາໄປໃສ່ຢ່າງດຽວ ຕົວເກົ່າທີ່ວ່າເຄີຍໃສ່ມາແຫຼະ ນີ້ເນາະພີ່ນ້ອງ ເປັນແບບນີ້ເນາະ. ມາອຸປະກອນເຮົາ ກ່ອນຈະເຮັດກັບບ່າວຈັນກໍຈະໃຫ້ໄປເບິ່ງອຸປະກອນທີ່ເຮົາຊິເຮັດນີ້ມີຫຍັງແດ່ເນາະ. ໄປ ມາເບິ່ງນຳກັນພີ່ນ້ອງ ອຸປະກອນນັ້ນ. ອຸປະກອນທີ່ບ່າວຈັນເຮັດນະແມ່ນອັນນີ້ ຈະມີເນາະ ອັນນີ້ນະແມ່ນອັນຈອດຊືນພີ່ນ້ອງເອີຍ ແຕ່ວ່າບ່າວຈັນສຸບໃສ່ໄຟຟ້າຢ່າງຄັກແນ່ລະເນາະ. ຕົວນີ້ເຮົາສຸບເພື່ອສຳລັບຈະມາເຈາະກັບແບບຕົວນີ້ນະພີ່ນ້ອງເນາະ. ອຸປະກອນນະ ມີອັນຈອດເນາະ ຕົວຈອດອັນນ່າໄຟຟ້າແດ່ ບ່າວຈັນສຸບໄວ້ເນາະ ສຸບໄຟຢ່າງຄັກແນ່ເດີ. ແລ້ວກໍມີຢາງອີ ຢາງອີກໍບໍ່ຕ້ອງການຫຼາຍລະພີ່ນ້ອງ ແຕ່ເອົາມາຊື່ ແລ້ວມີຄີມຕັດເນາະ ຄີມຕັດເຫຼັກຫັ້ນນະ ແລ້ວມີໄມ້ ອັນນີ້ເປັນໄມ້ທູ ແຕ່ບ່າວຈັນກໍບໍ່ໄດ້ເອົາຕົວໄມ້ດອກ ເກັບເອົາທີ່ວ່າເຮົາບໍ່ໃຊ້ຫັ້ນນະ ເກັບເອົາ. ແລ້ວມີເລື່ອຍຕັດເຫຼັກແດ່ ແລ້ວກໍມີອັນນ່າ ອັນເຄເບິນເນາະ ເຄເບິນທີ່ວ່າເຮົາຈະຫັກ ຢູ່ໃນນີ້ນະ ເຄເບິນເນາະ ກໍຍັງມີຫຼາຍຢູ່ ອັນເກົ່າຫັ້ນແຫຼະ. ອັນນີ້ກໍ ແລ້ວມີບິກເຟີດ ມີອັນນ່າຄັດເຕີເນາະ ແລ້ວມີອັນນີ້ຕົວໃໝ່ເນາະພີ່ນ້ອງ ນີ້ ບ່າວຈັນຍັງບໍ່ໄດ້ເຈາະເທື່ອນີ້ເນາະ ຕົວໃໝ່ ເຮົາຈະເຈາະກົ້ນ ທຳການຈະເຈາະຢູ່ກົ້ນນີ້ລະ ນີ້ ຕົວນີ້ເນາະ ຕົວນີ້ຈະໄດ້ເຈາະກ່ອນເນາະ. ຕົວໃໝ່ເອົາມາກໍບໍ່ແພງດອກ ເປັນເງິນກີບກໍ 2000 ຊື່ໆ ພີ່ນ້ອງ ນີ້ເນາະ. ແລ້ວຕົວນີ້ຫັ້ນເນາະ ຕົວນີ້ນະ ບ່າວຈັນຕັດມາລະ ຕັດອອກຈາກຕົວນີ້ພີ່ນ້ອງ ນີ້ ຕົວນີ້ຫັ້ນແຫຼະເນາະ ບ່າວຈັນຕັດຫັ້ນນະນີ້ ເພາະວ່າເຮົາເອົາອັນນ່າບິກເຟີດນີ້ນະ ເຮົາວາງ ວາງແນວນີ້ລະ ເອົາ ອັນນີ້ແມ່ນຝາຖັງສີພີ່ນ້ອງເອີຍ ນີ້ ຝາຖັງສີຫັ້ນລະ ທີ່ວ່າອັນເຮົາບໍ່ໃຊ້ລະຖິ້ມລະ ແຕ່ວ່າຕົວນີ້ບ່າວຈັນຍັງໃຊ້ຢູ່ ແຕ່ອັນນີ້ບ່າວຈັນຕັດກໍໄດ້ນີ້ ຕັດເອົາຮ່ອງແບບນີ້ແຫຼະ ເອົາຕັດເອົາຂອບໃນຕົວນີ້ ບ່າວຈັນນີ້ ເອົາບິກເຟີດອັນນີ້ຂີດເນາະ ຂີດແນວນີ້ນະ ຂີດນີ້ ຂີດແນວນີ້ ຂີດອ້ອມອັນນີ້ແຫຼະ ຂີດອ້ອມນີ້ ແລ້ວກໍ ແລ້ວກໍຕັດເອົາ ແລ້ວກໍເຮົາມາສ້ອມເນາະ. ນີ້ເປັນທີ່ຮຽບຮ້ອຍແລ້ວເນາະ ອັນນີ້ບ່າວຈັນຕັດອອກມາກ່ອນລະ ເອົາຕົວນີ້ເດີພີ່ນ້ອງ ເພາະຕົວນີ້ມັນແຂງນະ ມັນດີນະ ຕົວນີ້ນະ ນີ້ ມັນດີເນາະ. ແລ້ວບ່າວຈັນຈະມາຕັດຕົວນີ້ກ່ອນບາດນີ້ນະເນາະພີ່ນ້ອງ. ເອົາມາເບິ່ງ ອັນຕັດນີ້ບ່າວຈັນບໍ່ເອົາຄັດເຕີ ເອົາຄັດເຕີກໍໄດ້ພີ່ນ້ອງ ຫຼືວ່າເຮົາເອົາແຕ່ເຮົາສະດວກນະພີ່ນ້ອງເອີຍ. ຈະເອົາອັນນ່າເລື່ອຍຕັດກໍໄດ້ເນາະ ຕັດສຳລັບເຮົາຈະຕັດຢູ່ກົ້ນນີ້ນະ ນີ້ ຫຼືວ່າເອົາມີດກໍໄດ້ເນາະ ເອົາແຕ່ອັນນ່າທຸກຄົນສະດວກເນາະ ເຮົາມີມີດກໍເອົາມີດກໍໄດ້ ຫຼືວ່າຄັດເຕີກໍໄດ້ ຫຼືວ່າເລື່ອຍກໍໄດ້. ບ່າວຈັນຈະເອົາເລື່ອຍຕັດຕົວນີ້ອອກເນາະ. ເອົາ ຈະທຳການຕັດກ່ອນ. ເອົາ ຕັດຕົວນີ້ກ່ອນເດີ ເຮົາຈະຕັດຕົວນີ້ກ່ອນພີ່ນ້ອງເດີ. ນີ້ເອົາເລື່ອຍ ເອົາເລື່ອຍດອກ ເລື່ອຍຕັດເຫຼັກເຮົາຕັດນີ້ນະ ຕັດຕົວນີ້ອອກເນາະ. ເອົາເລື່ອຍນີ້ຖູໆເອົາພີ່ນ້ອງ ມັນກໍງ່າຍຢູ່ ບໍ່ຮອດ 5 ນາທີນີ້ ຄິດແລ້ວເດີ ເນາະ. ຕັດຕົວນີ້ອອກ. ຕັດອອກເລີຍ. ນີ້ ຮຽບຮ້ອຍແລ້ວພີ່ນ້ອງນະ ເຈາະຢ່າງຄັກແນ່ເລີຍ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ນັ້ນເນາະ. ເຮົາກໍຕັດອອກ ສ່ວນທີ່ເຫຼືອເຮົາກໍບໍ່ເອົາ ຖິ້ມກໍໄດ້ພີ່ນ້ອງ ບໍ່ເອົາເດີ ອັນນີ້ນະ ນີ້ ກໍປະມານນີ້ແຫຼະພີ່ນ້ອງ ນີ້. ມ ມັນເອົາຄັດເຕີນີ້ ແປງໆ ໜ້ອຍໜຶ່ງເນາະພີ່ນ້ອງ ຄັດເຕີເຮົາ. ນີ້ ອັນນີ້ຂູດ ຂູດໃຫ້ມັນລຽນໆ ໜ້ອຍໜຶ່ງ. ອ່ະ ຮຽບຮ້ອຍ. ອັນນີ້ບ່າວຈັນຈະເຈາະຕົວນີ້ກ່ອນເນາະ. ນີ້ ບ່າວຈັນ ອັນນີ້ນະໄມ້ນະ ບ່າວຈັນຕັດປາຍຖິ້ມໜ້ອຍໜຶ່ງ. ນີ້ ອັນນີ້ກໍຄືກັນ ຕັດປາຍອອກໜ້ອຍໜຶ່ງພີ່ນ້ອງ. ນີ້ ບັດເຮົາກໍເອົາມາວາງແບບນີ້ເດີພີ່ນ້ອງ. ເຮົາຈະວາງແບບນີ້ລະ ແບບນີ້ເນາະ ເຮັດມາຊື່ໆ ກັນເນາະ. ນີ້ ປະມານນີ້ ຈະເຈາະປະມານສີ່ຮູພີ່ນ້ອງ. ນີ້ ນັ້ນເດີ ເຈາະປະມານສີ່ຮູ ແປັບດຽວ. ເອົາບິກຟົດໝາຍກ່ອນເດີພີ່ນ້ອງ. ຈ້ຳນີ້ລະ ນີ້ ເຈາະນີ້ ເຈາະນີ້ເນາະ ເຈາະນີ້ເດີ. ນີ້ ປະມານນີ້ ເຈາະນີ້ ນະ ອາຈານຈະ ບັດນີ້ນີ້ຈະເຮັດຕາມອັນນັ້ນນີ້ ອາຈານທີ່ວ່າເຈາະຮູໄວ້ພີ່ນ້ອງເນາະ ຕົວນີ້ລະ. ມາຕົວນີ້ເນາະ ຕົວນີ້ບ່າວຈັນມັດແລ້ວລະນີ້. ເຮົາກໍໃສ່ນີ້ອີກພີ່ນ້ອງ ສອດຢູ່ນີ້ ນີ້ ສອດນີ້ກໍສອດນີ້ຂຶ້ນມາ ນີ້ ສອດນີ້ ດຶງປຶບ ນີ້ ຖືວ່າແໜ້ນ. ນີ້ ນີ້ອັນໜຶ່ງ ໃສ່ນີ້ເນາະ ນີ້ ຕົວນີ້ອັນໜຶ່ງ. ອັນນີ້ກໍໃສ່ທາງນີ້ ສອດຂຶ້ນ. ອັນນີ້ຕ້ອງໄດ້ໃສ່ສີ່ອັນເນາະ ນີ້ ເພື່ອປ້ອງກັນໃຫ້ມັນແໜ້ນນະ. ນີ້ ແບບນີ້ເລີຍເນາະ ນະ ຮຽບຮ້ອຍພີ່ນ້ອງ. ນີ້ ແລ້ວເອົາຄີມຕັດອອກ ສ່ວນທີ່ເຫຼືອອັນຍາວໆ ນີ້ຕັດອອກບາດນີ້ ຕັດອອກເລີຍ ປຶບ ນີ້ ປຶບ ຕັດອອກ ປຶບ ນີ້ ຮຽບຮ້ອຍ. ນີ້ ອັນນີ້ນີ້ ກະຕ່າເຮົາ ອັນນີ້ ນີ້ ແບບນີ້ໄດ້ເນາະ ເຮົາຈະໃສ່ພີ່ນ້ອງ. ນີ້ ເຮົາກໍໃສ່ເນາະ ບາດນີ້ໃສ່ຢູ່ໃນນີ້ ບາດນີ້ນະ. ເອົາ ບາດນີ້ເຮົາໃສ່ທາງນີ້ກ່ອນພີ່ນ້ອງ ນີ້ ລອງເບິ່ງ ໃສ່ແບບນີ້ເນາະ ນີ້ ຍັດເຂົ້າໄປຢູ່ໃນນີ້ລະ ພໍດີບໍ່? ນີ້ ນີ້ ພີ່ນ້ອງ ນີ້ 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 ປະມານນີ້ແຫຼະພີ່ນ້ອງ. ແຕ່ບ່າວຈັນຈະຊອມໜ້ອຍໜຶ່ງກ່ອນ. ມານີ້ນີ້ ມານີ້ກໍຕັດເປັນທີ່ຮຽບຮ້ອຍແລ້ວ ປະມານບາດນີ້ນີ້ ນີ້ກໍມັດເນາະ ນີ້ ບາດນີ້ເຮົາກໍສອດເຂົ້າໄປພີ່ນ້ອງ ສອດຢູ່ໃນນີ້ລະ ສອດໄດ້ ໃສ່ເຂົ້າໄປ. ໂອ້ ຜິດ ໃສ່ລົງຜິດ ພີ່ນ້ອງເອີຍ ໃສ່ລົງນີ້ເນາະ. ເຮັດງ່າຍໆນະ ບໍ່ໄດ້ຍາກດອກພີ່ນ້ອງ. ນີ້ ບໍ່ໄດ້ລະບາດນີ້ ນີ້ ເຫັນບໍ່? ນີ້ ເຫັນບໍ່? ນີ້ ແມ່ຕຶມເນາະ. ອັນນີ້ຍັງບໍ່ໄດ້ໃສ່ຢາງນີ້ ກຸບໂດດເຂົ້າໄປກັນນີ້ ເຮັດແນວນີ້ນະ ກຸບເຂົ້າໄປ ປຶ້ມ ນີ້ ມັນກໍລະອີກ ນີ້ເນາະ. ນີ້ ອັດໄດ້ລະບາດນີ້ນະພີ່ນ້ອງເນາະ. ນີ້ ງ່າຍໆ ເຮົາຈະກະທຳການເອົາເຄເບິນອັນນີ້ຮັດຢູ່ນີ້ສອງອັນ ມາເດີ ຮັດເດີ ສອງເສັ້ນ ເອົາສອງເສັ້ນນະ ສອງເສັ້ນເດີ. ເສັ້ນໜຶ່ງຈະຮັດຢູ່ບ່ອນນີ້ ເພື່ອບໍ່ໃຫ້ມັນຮູດໄປຮູດມານະພີ່ນ້ອງເອີຍ. ເອົາຕົວນີ້ກໍໄດ້ນະ ບໍ່ໃຫ້ມັນຮູດຂຶ້ນຮູດລົງຫັ້ນນະ. ກະວ່ານີ້ເນາະ ສ່ຳນີ້ລະ ນີ້ ເສັ້ນໜຶ່ງຮັດຕົວນີ້ ເອົາດຶງໃຫ້ຮັດແລ້ວມັນບໍ່ລົງແລ້ວໃດເນາະ. ມາເສັ້ນໜຶ່ງ ເສັ້ນໜຶ່ງກໍໃສ່ຢູ່ນີ້ເນາະ. ນີ້ ນະ ເວລາມັນລັ່ນລົງໄປ ມັນກໍຄ້ຳຕົວນີ້ໄວ້ນະ ນີ້ ສ່ຳນີ້ກໍໂຕແຮງແລ້ວພີ່ນ້ອງເອີຍເນາະ. ນີ້ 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 ຕັດ ປຶດ ນີ້ ເອົາຕັດຕົວນີ້ອອກວ່ານີ້ນະ. ເອົາລະ ສ່ຳນີ້ກໍພີ່ນ້ອງ ດຶງແຮັດໆໄວ້ ບໍ່ເປັນຫຍັງ. ເອົາຄລິບຕົວນີ້ ຕັດເຫຼືອກໍບໍ່ເປັນຫຍັງເດີ້ພີ່ນ້ອງ ຕັດຍາວໜ້ອຍໜຶ່ງ ປຶບ ນີ້ເນາະ. ນີ້ ຕັດອອກ ນີ້ ໂອເຄ ນີ້ ນີ້ ບໍ່ ມານີ້ ອາຈານຈະໃສ່ຢາງຢູ່ນີ້ບາດນີ້ນະ ຢາງອີ ຢາງອີນະ ເອົາແຕ່ສະດວກ ແຕ່ວ່າອາຈານໃສ່ແຕ່ສອງເສັ້ນນີ້ ສີ່ເສັ້ນເນາະ ເອົາແຕ່ເຮົາສະດວກເດີ້. ໃສ່ເຂົ້າກັນບາດນີ້ ຢາງອີເນາະ ມາດຶງເຂົ້າກັນ ຮຶດ ນີ້ພີ່ນ້ອງ. ອັນນີ້ນະກະໄດ້ອັນນີ້ແລ້ວກະເຮົາກະມາມັດ ສະມັດໃສ່ຢູ່ນີ້ພີ່ນ້ອງ ນີ້ ໃສ່ຢູ່ນີ້ລະ ນັ້ນເດີ້. ມັດນີ້ກ່ອນ ຈະເອົາໃສ່ສອງກໍໄດ້ເດີ້ ໃສ່ສາມຍ່ານກໍໄດ້ເດີ້ ແຕ່ວ່າອາຈານໃສ່ແຕ່ສອງຍ່ານເນາະ. ນີ້ ມັນບໍ່ໄດ້ເຮັດຫຍັງດອກນີ້ ມັດລະໄວ້ໃນເວທີຮຽບຮ້ອຍແລ້ວພີ່ນ້ອງ. ນີ້ ມັດໃນນີ້ເນາະ ນີ້ ເອົາຕົວນີ້ມາເກາະໃສ່ຢູ່ນີ້ບາດນີ້ນະ ຕົວນີ້ມັນຍາວ ເຮົາຈະຕັດອອກ ນີ້ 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 ໂອເຄລະນີ້ພີ່ນ້ອງ ເຫັນບໍ່? ຕົວນີ້ເນາະ ມັນຍາວ ຕົວນີ້ນະ ຕົວນີ້ມັນຍາວ ມັນຍາວຈະບັດ ຊິຕັດອອກເນາະ ອັນນີ້ນະ ເດີ ເອົາຄີມຕັດອອກກ່ອນ ມັນຍາວໂພດ ນີ້ ເດີ ຕັດອອກຢູ່ນີ້ ປຶບ ນີ້ກໍຕັດອອກ ປຶບ ແນ່ ແນ່ ອັນນີ້ກໍໄດ້ນີ້ ໃຫ້ຍາກກໍຂຶ້ນມາ ນີ້ ນີ້ ໂອເຄ ນີ້ ຄົບນະ ວ່ານີ້ນະ ພີ່ນ້ອງ ນີ້ ປຶ້ມ ປຶ້ມ ນີ້ ເຫັນບໍ່? ປະແລ້ວກໍມັນກໍງັບຂຶ້ນ ປະແລ້ວງັບຂຶ້ນ ນີ້ ນີ້ ເຫັນເນາະ ເຫັນບໍ່? ມາໃນຕົວນີ້ ຕົວນີ້ບ່າວຈັນຕັດມາລະ ຕາໜ່າງ ຕາໜ່າງມັນຖີ່ນະ ຕົວນີ້ກໍໄດ້ ນີ້ເນາະ ຕັດໄວ້ແລ້ວເດີ ອັນນີ້ຕາໜ່າງເຮົາດັກກົບດັກປາຫຍັງຫັ້ນນະ ນີ້ນະ ເຂົາກໍຂາຍຢູ່ຕະຫຼາດແຫຼະ ແຕ່ວ່າເອົາ ເຈົ້າເອົາຫ່າງກັນນີ້ກໍໄດ້ ແຕ່ຂອງບ່າວຈັນ ບ່າວຈັນມັນຕັດຕົວເກົ່າເນາະ ນີ້ມັນຍັງມີຕົວເກົ່າໄວ້ຫັ້ນນະ ຊິເອົາມາອັດກົ້ນບາດນີ້ ຊິມາອັດກົ້ນແບບນີ້ ພີ່ນ້ອງ ນີ້ ເຫັນບໍ່? ອັດກົ້ນແບບນີ້ລະ ນີ້ ບ່າວຈັນຈະເອົາເຄເບິນນີ້ແຮັດປະມານໜຶ່ງ ສອງ ສາມ ສີ່ກັນເດີ ແລ້ວກໍເຫຼືອນັ້ນກໍເອົາເຊືອກມັດເອົາເນາະ ເພາະວ່າເຮົາກໍປະຢັດຕົວນີ້ແດ່ນະ ໃສ່ສີ່ຢ່າງ. ສອດ ນີ້ ຈັ່ງຊີ້ລະ ນີ້ ນີ້ ສອດນີ້ລະ ສອດໄປ ສອດລົງໄປ ມັດໄວ້ນີ້ຕົວໜຶ່ງ ມັດໄວ້ນີ້ຕົວໜຶ່ງ ດຶງຄິງໆ ດຶງຄິງໆ ມັດໄວ້ນີ້ຕົວໜຶ່ງ ນີ້ ນີ້ລະ ນີ້ຕົວໜຶ່ງ ຈັ່ງອະນຸມັດຢູ່ນີ້ ນີ້ນະ. ນີ້ ນີ້ ອັນຕົວນີ້ກໍມັດຢູ່ນີ້ ນີ້ ຮຽບຮ້ອຍ ບ່ອນນີ້ ໂຕບ່ອນນີ້ນະ ເຮົາຕ້ອງໄດ້ເອົາເຊືອກມັດເອົາພີ່ນ້ອງ ເອົາເຊືອກມັດເດີໂຕນີ້ນະ ນີ້ ເພາະວ່າມັນ ເຮົາຈະໃສ່ຫຼາຍກໍມັນເປືອງ ມັດແຕ່ໂຕນີ້. ເອົາ ບ່າວຈັນຂໍອະນຸຍາດມັດກ່ອນ ນີ້ ຮຽບຮ້ອຍ ວ່ານີ້ນະ ນີ້ ເຮົາກໍວ່າຕັດໂຕນີ້ອອກ ຕັດມັນເຄເບິນອອກນະ ເອົາຄີມກ່ອນ ມັດແລ້ວລະພີ່ນ້ອງເອີຍ ນີ້ ເອົາເຊືອກນ້ອຍໆມັດ ມັດ ມັດ ນັ້ນ ມັດເພື່ອບໍ່ໃຫ້ເປັນອັນຊ່ອງວ່າງ ປ່ອງ ປ່ອງ ເປັນປ່ອງນະ ບໍ່ແມ່ນກົບນີ້ມັນ ເມື່ອກ່ອນບ່າວຈັນບໍ່ໄດ້ມັດ ມັດຫ່າງໜ້ອຍໜຶ່ງ ແລ້ວແບບວ່າມັນບຸດອອກທາງອັນນ່າ ທາງນີ້ນະ. ອັນນີ້ກໍຕັດຖິ້ມເລີຍ ປຶບ ນີ້ ຕັດອອກເລີຍ. ນີ້ ຮຽບຮ້ອຍ. ນີ້ພີ່ນ້ອງ ຮຽບຮ້ອຍ ເສັດສິ້ນ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ ຄືຕົວກົບເນາະ ນີ້ ຄືນີ້ເນາະ ເຫັນບໍ່ພີ່ນ້ອງ? ອັນນີ້ກໍມັນເປັນຕົວກົບເນາະ ນີ້ ນີ້ເນາະ. ອັນນີ້ຄືກົບເດ້ ເອົາເຫຍື່ອໃສ່ ເຫຍື່ອໃສ່ ເຫຍື່ອໃສ່ຢູ່ເທິງນີ້ພີ່ນ້ອງ ເຫຍື່ອໃສ່ຢູ່ເທິງນີ້ ຄືວ່າຕົວກົບເນາະ ມັນກໍມາ ຈັບ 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 ຈັບເນາະ. ນີ້ ອາຈານຈະເອົາບິກຟຸດອັນນີ້ຕົວຢ່າງໃຫ້ເບິ່ງເດ້ ນີ້ ມັນກໍມາ ຕົວກົບ ຈັບ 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 ມັນຈະໂດດຂຶ້ນເນາະ ປຶ້ງ ນີ້ ພີ່ນ້ອງເຫັນບໍ່? ນີ້ມັນຈະໜັກເນາະ ນີ້ ເຂົ້າໄປລະ ມັນກະໂດດຂຶ້ນ ແຕ່ວ່າອັນນີ້ມັນຍາວເນາະ ນີ້ ຮຽບຮ້ອຍ ນີ້ ນີ້ ເຮົາຈະ ບ່າວຈັນຈະອັນ ກົບກັບມັນກະໜັກແລ້ວນີ້ນະ ປຶ້ງ ນີ້ ເຂົ້າໄປເນາະພີ່ນ້ອງ. ໂອເຄ ເອົາ ສຳລັບຄລິບນີ້ກະເປັນປະໂຫຍດກັບພີ່ນ້ອງ ຝາກໄລ ຝາກແຊ ຝາກຕິດຕາມໃຫ້ແດ່ເດີ ເພື່ອບໍ່ພາດຄລິບໃໝ່ໆ. ເສັດສິ້ນເປັນທີ່ຮຽບຮ້ອຍລະ ພໍ້ກັນໃໝ່ໃນຄລິບໜ້າ. ເບິ່ງແລ້ວກໍຝາກຕິດຕາມ ຝາກໄລ ຝາກແຊເດີພີ່ນ້ອງເອີຍ ຢ່າລືມຢ່າພາດນະພີ່ນ້ອງເນາະ. ອັນນີ້ນີ້ ຊ່ວງນີ້ກໍເປັນລະດູການທີ່ວ່າດັກກົບໄດ້ພີ່ນ້ອງເອີຍ ເປັນລອບບໍ່ ເປັນສາວນ້ອຍຕົກນ້ຳບໍ່ ຫຼືວ່າສຸດແລ້ວແຕ່ທີ່ວ່ານະ ເປັນເບັດເປັນຫຍັງກໍແລ້ວແຕ່ ທີ່ວ່າເຮັດໄວ້ເພື່ອຫາຢູ່ຫາກິນເນາະ. ນີ້ ເລີ່ມເອົາໄປໃຊ້ໄດ້ມື້ແລງ. ໂອເຄ ພີ່ນ້ອງເອີຍ ນີ້ ຮຽບຮ້ອຍລະ. ເອົາ ສະຫວັດດີຄັບ ບາຍບາຍ ພົບກັນຄລິບຕໍ່ໄປ.